ພີ່ນ້ອງເອີຍເນາະ ມາຊື້ອັນນີ້ໄປເຊີໄພນ້ອງໃຈດີເພິ່ນກ່ອນເນາະ ສອງອັນເນາະ ເອົາໄປຕິດອັນໃຫ້ເພິ່ນກ່ອນເນາະ. ໂອ້ຍ ແບບດຽວມື້ນັ້ນທີ່ເຮົາຊື້ ຄັກໆໆ ທີ່ຊື້ໄປໃຫ້ອັນ ມື້ຕິດຕັ້ງກັບລຸງໜວດກໍຢູ່ໃນນີ້ແຫຼະ ພີ່ນ້ອງເອີຍເນາະ. ເທົ່າໃດນີ້ນະ? ຄືກັນເລີຍ ຄືຊື້ 850 850 ລະ ລົດແຫຼະ 840 ກໍໄດ້ລະ ລົດລົງອີກ. ມື້ນັ້ນເຮົາຊື້ 800,000 ຖ້ວນ ມື້ນັ້ນນະ 800,000 800,000 160,000 ພໍດີເປັນ 1,600,000. ນີ້ 88 ໂອເຄ ເອົາ ພີ່ນ້ອງເອີຍເນາະ ຈ່າຍເງິນລາວກ່ອນເນາະ ພໍດີເປັນ 1,600,000 ພໍດີພີ່ນ້ອງ ເພາະວ່າແລກໆລາວອັນປະມານ 850,000 ລາວວ່າ ບັດນີ້ລົດໃຫ້ 50,000 ພໍດີເປັນ 100,000 ສອງອັນເນາະ. ໂອເຄ ຈ່າຍເງິນເພິ່ນກ່ອນພີ່ນ້ອງເອີຍເນາະ. ໂດຍ ໂອເຄ ຮຽບຮ້ອຍ ໄປ ຂອບໃຈຫຼາຍໆ. ພີ່ນ້ອງເອີຍເນາະ ເອົາໄປໄວ້ໃນລົດກ່ອນເນາະ ໃຫ້ທາງອ້າຍເອົາໄວ້ໃນລົດໃຫ້ ເອົາໄວ້ໃນຫັ້ນແຫຼະ ໃນນອກແຫຼະອ້າຍ. ໂອເຄ ລາວໃຫ້ເອັມຮ້ອຍໜຶ່ງຂວດ ພີ່ນ້ອງເອີຍເນາະ ຂອບໃຈເດີ. ໂດຍໆ ເອົາລອງເບິ່ງ ເອົາ ໃຊ້ບໍ່ເປັນນະ. ຊັ້ນນະບໍ່ເປັນ ເປີດນະ. ເວລາເຈົ້າວ່າເຈົ້າຊິນອນແລ້ວ ບໍ່ຢາກອັນ ຍັງບໍ່ທັນໄດ້ເວົ້າ ປິດແລ້ວ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດເດີພີ່ນ້ອງເດີເນາະ ມາພົບມາພໍ້ກັນເນາະ ກັບເຮົາຄືເກົ່າຄືເດີມເນາະ. ເພີ່ມເຕີມຄືມາເປີດຄລິບຢູ່ທາງບ້ານນ້ອງໃຈດີ ພໍ່ແມ່ພີ່ນ້ອງເອີຍເນາະ. ພໍດີວ່າມີທາງອ້າຍໃຫຍ່ໃຈດີຄືເກົ່າຄືເດີມເນາະ ທາງອ້າຍທາມເນາະພີ່ນ້ອງ ເພິ່ນຝາກເງິນມາເນາະ 100 ດອນລາ ໃຫ້ເຮົາໄປຊື້ໄຟໂຊລາເຊວໃຫ້ນ້ອງໃຈດີເພິ່ນເນາະ ກັບແມ່ ພໍ່ແມ່ພີ່ນ້ອງເອີຍເນາະ ເພື່ອເອົາມາຕິດຢູ່ຫ້ອງນອນເພິ່ນເນາະ ຫ້ອງນອນແມ່ ຫ້ອງນອນລູກ ພໍ່ແມ່ພີ່ນ້ອງເອີຍເນາະ. ທາງອ້າຍເພິ່ນກໍຢາກໃຫ້ແສງສະຫວ່າງວ່າຊັ້ນເນາະ ຢາກໃຫ້ນ້ອງເພິ່ນ ເວລາເຂົ້າໄປໃນຮຸ່ງໃນຫ້ອງແລ້ວ ໃຫ້ມັນມີແສງສະຫວ່າງຫັ້ນນະ ພີ່ນ້ອງເອີຍເນາະ. ໂອ້ຍເນາະ ກໍດີໃຈນຳນ້ອງໃຈດີເພິ່ນເນາະ ໄດ້ໂຊລາເຊວເຂົ້າຫ້ອງ ພີ່ນ້ອງເອີຍເນາະ. ພໍດີວ່າຮອບກ່ອນກໍຄືທາງພໍ່ສົມນຶກຫັ້ນນະເນາະ ເຮົາໄດ້ຊື້ມາຕິດຕັ້ງໃຫ້ເພິ່ນ ພີ່ນ້ອງ ຢູ່ທາງດ້ານນອກໂຕນັ້ນເນາະ. ໂຕເກົ່າກໍເອົາໄວ້ຕິດຢູ່ນີ້ແຫຼະ ເຮືອນຄົວເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ໂຕທີ່ເຮົາຊື້ໃຫ້ເພິ່ນຮອບກ່ອນໆພຸ້ນເນາະ ເປັນເງິນຈາກຜູ້ໃຫຍ່ໃຈດີເນາະ ທາງອ້າຍນ້ອຍແຕ່ກີ້ແຕ່ກ່ອນກໍໄດ້ ພີ່ນ້ອງເອີຍເນາະ ອັນໄຟໂຊລາເຊວໂຕນັ້ນເນາະ. ເອົາ ກ່ອນອື່ນກໍຕ້ອງຂໍຂອບຄຸນເດີ ທາງອ້າຍທາມຫຼາຍໆເນາະ ທີ່ໃຫ້ເປັນສະພານບຸນໃຫ້ເນາະ. ກໍຂໍໃຫ້ອາຍຸດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ. ບໍ່ວ່າອ້າຍຊິເຮັດການງານຫຍັງ ທຸລະກິດຫຍັງ ກໍຂໍໃຫ້ຈະເລີນໆໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເນາະ. ຂອບຄຸນຫຼາຍໆ ທີ່ໃຫ້ນ້ອງເປັນສະພານບຸນໃຫ້ເດີເນາະ ໃຫ້ແສງສະຫວ່າງເພິ່ນມາ ກໍຂໍໃຫ້ອ້າຍແບບ ໂອ້ຍເນາະ ແບບເງິນທອງໄຫຼມາເທມາຄືແສງໄຟນີ້ເດີອ້າຍເດີເນາະ. ເຮົາກໍຊິໄປຊື້ພຸ້ນແຫຼະ ຢູ່ບ້ານດົງພຸ້ນແຫຼະ ບ່ອນເກົ່າບ່ອນເດີມພຸ້ນແຫຼະ ພີ່ນ້ອງເນາະ. 100 ດອນລາກໍຊິໄດ້ຢູ່ 2,100,000 ກີບເນາະ. ທາງໃຈດີກໍລົງມາແລ້ວ ພີ່ນ້ອງ. ສະບາຍດີໃຈດີ. ເຫັນຫຍັງບໍ່ນີ້? ໃຫຍ່ ນິມໄມ້ແດ່ເນາະ. ເພີ່ມແສງສະຫວ່າງໃຫ້ໃຈດີອີກແລ້ວ ພີ່ນ້ອງເອີຍເນາະ. ເພິ່ນພາເພິ່ນຍ່າງເລາະລົດ ສາວລີ ອັນນ່າ ລູກຊາຍເພິ່ນບໍ່ຢາກລົງຈາກແອວ ພີ່ນ້ອງເອີຍເນາະ. ອັນນີ້ເປັນເງິນຂອງພໍ່ທາມນັ້ນນີ້ເດີ. ໂດຍ ຂອງພໍ່ທາມເນາະ. ນ້ອງໃຈດີກໍຕ້ອງຮ້ອງເພິ່ນພໍ່ແຫຼະ ຄືເຮົານີ້ກໍຮ້ອງອ້າຍ. ເພິ່ນອາຍຸປະມານ 50 ບໍ່ເນາະ ຫຼືວ່າຈັ່ງໃດນີ້ແຫຼະ. ໄປ ບໍ່ເປັນໄລ ທີ່ໃຫ້ໃຈດີເພິ່ນໄປອັນຂໍອັນນຳອັນນັ້ນກໍໄດ້ ນຳຂອງນ້ອງລ້ຽງນະ. ພໍດີວ່າອັນນະບ່າວຊື້ມາໃໝ່ໆເດ້ ໄປເອົານຳເພິ່ນກໍໄດ້ ປະມານ ເອົາຕະປູຫຍັງລຸງ? ຕະປູຫົກບໍ່? ເອົາຫົກ ເອົາຫົກເນາະ. ເອົາຫົກແລ້ວ ເຮົາຊື້ມາຫົກ ຫົກໂລດ. ໄປຊິ ໃຫ້ໃຈດີໄປເອົາກ່ອນກໍໄດ້. ໄປໃຈດີ. ໄປເອົາຕະປູມາເດີ ເອົາປະມານ ບໍ່ຢູ່ນັ້ນ ບໍ່ ຢູ່ເທິງເຮືອນປະຕູເຈົ້າພຸ້ນ. ໂດຍ ໄປ ໄປ ພີ່ນ້ອງເນາະ ໃຈດີລາວກໍໄປເອົາຕະປູມາແລ້ວເນາະ ໄປຂຸດນີ້ລະ ເອົາມຸມນີ້ເລີຍ ຂຸດໄດ້ບໍ່? ລອງເບິ່ງເນາະ. ມຸມນີ້ບໍ່? ເອີ ເອົາມຸມນີ້ແຫຼະ ນີ້ມຸມນີ້ແຫຼະ. ລອງເບິ່ງດູມັນແຂງບໍ່? ເອີ ເອົາອັນນັ້ນອອກກ່ອນ. ເອີ ຂຸດ ເອີ ໄດ້ຢູ່. ເອີ ເອີ ໂອ້ຍ ມັນອ່ອນຢູ່ເນາະ. ໄດ້ຢູ່ ຖ້າຖືກໝ່ອງມັນແກ່ນນີ້ ໂອ້ ບໍ່ໃຫ້ເວົ້າແລ້ວ. ຂຸດຊິເລິກໆໂລດ ໃຈດີ ພໍດີວ່າຊິເອົາອັນໄມ້ຕົ້ນນັ້ນ ໂຕທີ່ວ່າຕໍ່ແຫຼະ ພີ່ນ້ອງເອີຍເນາະ. ໂຕນັ້ນກໍພໍດີຮຸ່ງຄັກເລີຍ ສອດແຈ້ງເລີຍ ພີ່ນ້ອງເອີຍເນາະ. ຖືວ່າສະບາຍຢູ່ ໄດ້ການຢູ່. ເອີ ຂຸດໃຫ້ມັນຊິເລິກໆໄວ້ເນາະ ຢ້ານມັນຫຼົບ. ເອົ້າ ຄືຖືກອັນໝ່ອງມັນແກ່ນແລ້ວບັດນີ້ ຖືກກ້ອນຫີນຢູ່. ເອີ ໄດ້ຢູ່ເນາະ. ຮະ ສັບທອງບໍ່ຈັກ? ບໍ່ ແລ້ວວ່າສັບທອງ ໂອ້ ເອີ ໝາກຫີນຫຍັງນີ້ເນາະ? ໂອ້ ໝາກຫີນດ້ານ ພີ່ນ້ອງເອີຍ ນີ້ ຄິດວ່າທອງຊິດອກ ສີອອກເຫຼືອງໆຊະ. ໂອ້ ຈະດີລວຍເລະແລ້ວນີ້ ຄະແນນມາຖືກທອງເນາະ ຈະດີ. ຂ້ອຍຊິແບ່ງໃຫ້ນຳບ່າວແດ່ ແບ່ງໃຫ້ຂ້ອຍນຳ. ເອີ ໂອ້ ຄັກເດ້ ຄົນລະເຄິ່ງເດ້. ເອີ ຂຸດລົງໄປເລື້ອຍໆ. ເອີ ໝ່ອງນີ້ບໍ່ໄດ້ຖົມດິນນະຫວາບໍ ຫຼືວ່າຖົມ? ບໍ່ຮູ້ ຖົມມັ້ງເຂົາວ່າ. ແຖວອັນ ເພາະວ່າເຮືອນອັນໃຈດີນີ້ຊິສູງກວ່າເຮືອນອັນນັ້ນ ພີ່ນ້ອງເອີຍ. ຜູ້ທາງລົງນວດລົງມືຢູ່ເນາະ. ໄດ້ເອົາລົງອີກ ຂຸດລົງສີແບບເລິກໆແດ່. ອັນນັ້ນຊິຢ່ອນສາຍໄຟລົງມານີ້ ພີ່ນ້ອງເອີຍເນາະ. ສາຍໄຟຢ່ອນລົງມາແບບນີ້ເລີຍ ແລ້ວກໍອັນຂຶ້ນໄປພຸ້ນ. ແຕ່ຂອງແມ່ເຈົ້າກໍຊິເອົາໄວ້ຢູ່ດ້ານລ່າງນີ້ແຫຼະ ນີ້ ໄວ້ຢູ່ມຸມໆນີ້ ຫຼືວ່າແມ່ນແຫຼະ ມຸມນີ້ແຫຼະ ພີ່ນ້ອງເອີຍເນາະ. ກໍເອົາເຂົ້າຫ້ອງເພິ່ນເລີຍ. ໄດ້ຫຼາຍສ່ຳໃດແລ້ວ? ຄືເຮັດອັນ ຄືໜູຂວດແທະ ອັນນັ້ນໄປເລີຍໆ. ເອີ ເຊາະ ເຊາະ ເຊາະເອົາ. ເອີ ແມ່ນມັນອັນນັ້ນ. ໂອ້ ເຈີໝາກຫີນດ້ານເນາະ ໃຈດີເນາະ. ໂດຍ. ເອີ ເອີ ລົງໄປອີກ ລົງໄປອີກ ໄປປະມານ 20-30 ເຊັນພຸ້ນ. ໄດ້ລະມັ້ງ 20-30 ເຊັນ. ບໍ່ຮູ້. ຂຸດລົງໄປ. ເຄີຍຂຸດບໍ່ຈິລໍນະ? ເຄີຍ. ໂອ້ ຈິລໍເໝືອນອັນນັ້ນ. ໂອ້ ມັນເລິກ ໂອ້ ສຸດອັນດ້າມສຽມເຈົ້າພຸ້ນແຫຼະເຈົ້າ. ຄະແນນໂຕໃດທີ່ວ່າມັນຂວັດເກັ່ງໆນີ້ ເລິກຄືຫຍັງນີ້. ກາງຄືນເຈົ້າກໍເຫັນຮຸ່ງຢູ່ບໍ່ ໃຈດີ ເວລາເຂົ້າຫ້ອງ? ໂດຍ. ຄິດວ່າມັນມືດບໍ່ເລີຍ ບໍ່ໄດ້ມືດບໍ່? ຢູ່ຫ້ອງຫັ້ນນະ. ແມ່ນ ຢູ່ຫ້ອງເຈົ້ານີ້ ຢູ່ໃນມືດ ມືດຄັກປານຫຍັງ. ເອີ ເອົາ ມີໄຟໂຊລາເຊວສ່ອງເລີຍບາດ. ເວລາເຈົ້ານອນກາງຄືນເຈົ້າກໍປິດມ້ຽນ. ໂດຍ. ອັນຕອນຫົວຄ່ຳເຈົ້າກໍບໍ່ເພີ່ມປິດ ເຈົ້າກໍອັນນັ້ນກ່ອນ. ເວລາເຈົ້າອາບນ້ຳອາບໃນ ຢາກເຍິງວົງເຍິງແຫວນກໍຊິໄດ້ເຫັນເດ້. ເອີ ເອີ ໄດ້ລະມັ້ງເນາະ. ໂອ້ ເອົາ ພໍ ພໍ ພໍແລ້ວ ໃຈດີ. ເອີ ໄດ້ແລ້ວ ແດດ ໄປ ຖ້າເບິ່ງລຸງໜວດບາດນີ້ ລຸງໜວດປະກອບ. ເອີ ນັດເອົາກ່ອນ ສ້າງໄດ້ປານນີ້ ສ້າງມ້າງບໍ່? ສ້າງມ້າງບໍ່? ມັນມີອີກຕົວໜຶ່ງທີ່ວ່າເຮົາເອົາອັນນັ້ນມັນນະລຸງ. ເອີ ເນາະ ອັນນີ້ແຫຼະ. ເອີ ຮຸ່ງຄັກເດ້ນີ້ນະເນາະ. ຮຸ່ງຄັກເດ້ ແບບວ່າ ຕົວນັ້ນຮຸ່ງຄັກ ເພາະວ່າມັນ ວັດມັນສູງເດ້ ມັນກໍຢູ່ນຳວັດມັນຄືກັນ. ແມ່ນ. ອັນນີ້ເຂົ້າຫ້ອງ ໂອ້ ມັນບໍ່ມີໝ່ອງໄປ ມັນກໍຮຸ່ງຄັກສ່ຳໄຟຟ້າພຸ້ນແຫຼະ. ກໍບໍ່ໄດ້ເສຍເງິນອີກຕົວນີ້ນະ ມັນສະບາຍເຮົາອີກເນາະລຸງ. ແມ່ນ. ສະດວກສະບາຍ ໄຟຟ້າດັບກໍບໍ່ຢ້ານ. ແມ່ນ ເວລາເຮົາຝົນຕົກຟ້າລົງກໍມັນຮຸ່ງຕະຫຼອດເດ້. ແມ່ນ ແຕ່ມັນກໍມີຂໍ້ດີແລະຂໍ້ເສຍຄືກັນເນາະ. ແມ່ນ ແມ່ນ. ຂໍ້ເສຍກໍເຮົາໃຊ້ບໍ່ສະດວກສະບາຍຄືໄຟຟ້າເນາະ. ແມ່ນ ເວລາມັນ ບໍ່ມີແສງແດດກະບໍ່ທົນ ພີ່ນ້ອງເອີຍເນາະ. ຖ້າຝົນຕົກຝົນລິນກໍຄືຮູ້ກັນນັ້ນແຫຼະ. ແມ່ນ ມັນຄຶ້ມເດ້ ໃຊ້ໄດ້ຢູ່. ໄປ ເອົາໄປຕິດຕັ້ງອັນນີ້ກ່ອນລຸງເນາະ. ຕັ້ງເຄືອຂ່າຍກ່ອນ. ຕັ້ງອັນເຄືອຂ່າຍກ່ອນ. ນັອດມັນຢູ່ໃສນັອດ? ນັອດຢູ່ໃນຖົງເດ້ ຢູ່ໃນຖົງອັນນັ້ນນະ. ຖົງພຸ້ນບໍ່? ແມ່ນໆ ໃຊ່ ນີ້ເດ້ ນີ້ຢູ່ໃນຖົງຕົວນີ້ເດ້ ນີ້ ນີ້ ໄປຕອກ ໄປຕອກກ່ອນກໍໄດ້. ພວກນັອດພວກຫຍັງມັນກໍຢູ່ໃນຫັ້ນແຫຼະເນາະ. ສາວລີກໍມີແຕ່ຂຸດຂຸມໄວ້ໂລດຂອງເຈົ້ານະ ຊິເອົາຝັງໄວ້ຢູ່ມຸມໃດດີອະ ເບິ່ງ ຂອງພໍ່ ເອີຍ ຂອງພໍ່ ຢາກວ່າພໍ່ແຫຼະ ຂອງແມ່ຈະດີເນາະ. ນີ້ຂອງເຈົ້າໄວ້ນີ້ ສາວລີນີ້ ນີ້ໆ ເອົາໄວ້ມຸມນີ້ນີ້ ນີ້ ອັນ ເອົາກວາດໝາກຫີນອອກກ່ອນ. ບັດແລ້ວເຈົ້າກໍຮານເດີນີ້ ຮອນນີ້ ໃຫ້ມັນມີແສງແດດນີ້. ເວລາຕາເວັນມັນຊິລົງມຸມນີ້ເດ້ພີ່ນ້ອງເອີຍເນາະ ມັນກໍຈະຖືກພໍດີເລີຍ. ນ້ອງມີນີ້ຮອນຕົວນີ້ອອກມັນ ຮອນງ່າມັນອອກ ໃຫ້ມັນມີແສງແດດເຂົ້າມາ. ເອົາເຂົ້າມຸມນີ້ເລີຍເນາະລຸງເນາະ ເອົາຫຼັກສີສູງໆນີ້ເນາະ. ກໍເຂົ້າໄດ້ແຫຼະພີ່ນ້ອງເອີຍເນາະ. ເອົາເບິ່ງລຸງປະກອບກ່ອນ. ໄວ້ໃຈຊ່າງ ຮອບສອງພີ່ນ້ອງເອີຍເນາະ. ວ່າກະຖືກຈັງຫວະອີ່ຫຼີ ລຸງໜວດມາເນາະ. ໄດ້ໃຊ້ງານແລ້ວເດ້ພີ່ນ້ອງເອີຍ. ເມື່ອວານນີ້ມາເມື່ອວານນະລຸງເນາະ. ແມ່ນ ມາຮອດເມື່ອວານ. ທາງອ້າຍເພິ່ນວ່າ ໂອ້ຍ ວ່າຢາກໃຫ້ແສງສະຫວ່າງໃຈດີເດ້ ວ່າຊັ້ນ ກັບແມ່ວ່າຊັ້ນ. ອັນອ້າຍເພິ່ນກໍຝາກເງິນມາເລີຍພີ່ນ້ອງເອີຍເນາະ. ໂອ້ ນ້ຳໃຈເນາະ. ແມ່ນ ຈວດຈາດເລີຍ ມື້ນີ້ກໍຈັດໃຫ້ເພິ່ນເລີຍ. ມື້ແລງນີ້ກໍໃຊ້ໄດ້ຢູ່ ມື້ແລງນີ້ກໍຊິບໍ່ຮຸ່ງແຮງປານໃດ. ມັນຍັງບໍ່ໄດ້ຕາກແດດ ເພາະວ່າມັນຍັງບໍ່ໄດ້ຕາກແດດປານໃດເດ້. ໂອ້ ມື້ອື່ນນີ້ ໂອ້ຍ ຕ້ອງຫ່ວງ ມື້ອື່ນນີ້ ໂອ້ ຖ້າໃຈດີບໍ່ປິດມ້ຽນນີ້ນອນບໍ່ຫຼັບ. ແມ່ນບໍ່ໃຈດີ? ອັນນີ້ເຈົ້າຕັ້ງເວລາເປີດບໍ່ ຫຼືວ່າແບບປິດຫຍັງເດ້? ແມ່ນ ເວລາມັນອັດຕະໂນມັດມັນເອງເດ້. ເອົາແບບ ອັນນີ້ເຈົ້າ ອັນນັ້ນຊິປິດເອງ ອັນນີ້ນະ ໃຫ້ນ້ອງ ແມ່ນ ໃຫ້ເພິ່ນປິດເອງ ມັນມີຣີໂມດມັນຢູ່ເດ້. ເວລາເຮົາຊິນອນກໍປິດມ້ຽນເດີ ໃຈດີເດີ. ໂດຍ. ເວລາຊິນອນກໍປິດມ້ຽນ. ໂອ້ ຂາວຄັກບາດນີ້ ລຸງກໍມາຕອກຕາກແດດຄັກດີເນາະ. ເຈົ້າແລ້ວວ່າມາຕອກຕາກແດດຄັກດີວ່າ ໄດ້ຢູ່ແຫຼະ. ປະກອບບໍ່ຂຶ້ນເລີຍເນາະ. ປະກອບ ຕົວນີ້ປະກອບບໍ່ຂຶ້ນເລີຍເດີ. ແຕ່ວ່າມັນ ຢູ່ໃນຖົງນັ້ນແຫຼະ. ເຈົ້າກໍສາກຢູ່ບໍ່ໂທລະສັບນະ? ເຈົ້າໄປສາກຢູ່ເຮືອນ ຈິງ ເຮືອນຈິງເນາະ ມັນຈຶ່ງເຂົ້າໄວເນາະ. ໂດຍ. ຖ້າວ່າບໍ່ມີໄຟຟ້າອີ່ຫຼີກໍເອົາຕົວນີ້ແຫຼະ ກໍຕ້ອງອາໄສຕົວນີ້. ແມ່ນ ເວລາຄັບຂັນເນາະ. ແມ່ນ ເວລາເຮົາຍາມມັນຄັບຂັນເດ້. ນີ້ ປະກອບຢູ່ໝ່ອງແດດໆເລີຍ. ເອົາ ລືມອັນນະ ໃຈດີ ເອົານັ້ນມາໃຫ້ເຮົາແດ່. ເອົາຫຍັງ? ອັນວ່າ ຕະລະບິດ. ຕະລະບິດແບບໃດ? ອ້າວ ບໍ່ຈັກຕະລະບິດແຫຼະໝໍນີ້. ບໍ່ຮູ້ຊະໃດ. ໂອ້ຍ ໃຈດີ ໃຈດີບໍ່ຈັກຕະລະບິດ ພີ່ນ້ອງເອີຍ. ໃຊ່ແລ້ວ ອັນໃນຖົງນະລະ. ເອົາບລັອກຕົວນີ້ອາຈານ ບລັອກມັນກໍໄດ້. ໂອ້ຍ ນີ້ມັນມີຢູ່ໃນຕະລະບິດ ບລັອກກໍໄດ້. ອັນນີ້ບ້ານເຮົາຊິຮ້ອງຕະລະບິດ ພີ່ນ້ອງເນາະ ໄຂຄວງຫັ້ນແຫຼະ. ເອົາລຸງ. ເອົາ ແຕ່ຂ້ອຍໄປກຸງເທບເມື່ອກີ້ ຂ້ອຍ ໃໝ່ເພິ່ນເອີ້ນ ບິດ ກົດບິດ ຂ້ອຍກໍ ຮະ ຫາກົດບິດຢູ່ບໍ່ເຫັນ. ບໍ່ແມ່ນອັນນັ້ນບໍ່? ບໍ່ແມ່ນເຂົາເຈົ້າເວົ້າໄຂຄວງບໍ່? ເວົ້າໄຂຄວງ. ຝັ່ງໄທເຂົາເຈົ້າຊິຮ້ອງໄຂຄວງເດ້. ຂ້ອຍກໍຄືກັນ ຂ້ອຍກໍເຮັດງານແບບມີຂາຍເບິດເດ້ ອຸປະກອນເປັນພວກກຸນແຈ ເປັນພວກອັນນ່າ ໂອ້ ມີຄົບທຸກຢ່າງນະ. ເຂົາເຈົ້າໃຊ້ໄປເອົາອັນນ່າໄຂຄວງດູ ມີຫຍັງຫວາໄຂຄວງ ເພາະວ່າບໍ່ຮູ້ຈັກເດ້ ຮ້ອງແຕກຕ່າງກັນເດ້ພີ່ນ້ອງເອີຍເນາະ. ແລ້ວກໍກັບອັນນັ້ນ ອັນກະແລັດ ກະແລັດ ບອກອອກກະແລັດ ວ່າຕ້ອງແບບ ເອົາແບບບໍ່ຍອມເສຍປຽບແລ້ວ ບໍ່ຖາມອີກເດ້. ເພິ່ນບອກວ່າ ເພິ່ນຊິເອີ້ນຊື່ຂ້ອຍເດ້ເນາະ ຊື່ແບບຊື່ຂ້ອຍ ອ້າຍໝາຍເພິ່ນວ່າ ແບບເຈດີບີໜ້ອຍ. ຄັບ ຂ້ອຍໄປ ຂ້ອຍ ໝັ້ນໃຈຂະໜາດຕິ ໝັ້ນໃຈ ໄປກັບບ້ານ ໄປຮູ້ວ່າມັນກໍໄດ້ຄືເຈດີບີ. ໂອ້ ບັດນີ້ມັນຫຶງບາດນີ້ ຂີ່ໄປຕາມ ໝາຍໄປໃສວະ? ໄປຂ້ອຍກໍຍ່າງອອກມາ ມັນບໍ່ມີ ຂ້ອຍວ່າ. ລາວກໍແປກ ລາວວ່າບໍ່ມີຈັ່ງໃດ ແຕ່ເຫັນສານປິດນະ ບັກເຕັມໆໜຶ່ງ ຫາຍໄປໄວແທ້ ລາວວ່າ ບໍ່ມີລູກພີ່ວ່າ ມັນກໍອອກມາ ລາວກໍໄດ້ ລາວບໍ່ໝັ້ນໃຈ ບາດກັບໄປໃໝ່ອີກ ລາວຍົກມາ ປາດ ຂ້ອຍອົດກິນໃຈ ໂອ້ ຂ້ອຍກໍເຫັນ ໂອ້ ຂ້ອຍບໍ່ຮູ້ຊື່ເພິ່ນນະ. ທີ່ແທ້ໄດ້ເຕັມບໍ່ຄືຢູ່ຕິ. ໂອ້ຍ 3 ປີປັກໃຫຍ່. ໂອ້ຍ ພີ່ນ້ອງເອີຍ ພີ່ນ້ອງເອີຍ ຄວາມ ແລ້ວກະເກີດຈາກເຮົາແດ່ ເຮົາໄປໃໝ່ເດ້ ເຮົາບໍ່ຈັກ ໄປໃໝ່ແລ້ວກໍບໍ່ກ້າ ບໍ່ຊິບອກວ່າບໍ່ຮູ້ ບັດຢ້ານເພິ່ນຮ້າຍນະ ຄືເລື່ອງຂອງເລື່ອງໃດ ເລີຍຮູ້ໄວ້ກ່ອນເລີຍຕິ ຮູ້ໄວ້ກ່ອນ. ໂຕນີ້ຕ້ອງອອກໄປທາງນີ້ເດ້ເນາະ ດຽວເບິ່ງຈັງຫວະກັນເນາະ. ແມ່ນ ດຽວຄ່ອຍນັ້ນໃໝ່ ບໍ່ທັນສານ ເບິ່ງຈັງຫວະກ່ອນ ເບິ່ງຈັງຫວະກ່ອນ. ຕົງໃດຈຶ່ງ ເດ້ ໂອ້ຍ ຂຸດໄດ້ຄືດຽວແທ້ນະ. ໂອ້ ໃຈດີໄດ້ຂຸດ. ໂອ້ຍ ໃຈດີ ການຂຸດກະປູນີ້. ເອົາລົງເບິ່ງ ເບິ່ງລົງ. ບໍ່ແມ່ນ ເພາະວ່າອັນນັ້ນ ມັນມີກ້ອນຫີນແດ່ເນາະອາຈານ. ມີກ້ອນຫີນ ໝູນໄປພຸ້ນມັນ. ໂອ້ ນີ້ວ່າ ອັນນີ້ບໍ່ ຄິດວ່າກ້ອນທອງ ກ້ອນທອງນະ. ແມ່ນ. ໄດ້ເນາະ ໄດ້ ໄດ້ ໄດ້ແລ້ວ ໄດ້ແລ້ວ. ນີ້ ຖົມ ໃຈດີ ເອົາອັນນີ້ມາຖົມ. ເອົາອັນນີ້ມາຖົມ ເອົາເລີຍ ກວດຖົມເລີຍລະ. ນີ້ ນີ້ ຖົມເຕັມໆເລີຍ ເພາະວ່າເຈົ້າຂຸດບ້ຽວລົງໄປ ຂຸດທູກະປູ. ຕຳລົງ ຕຳໂລດບັດນີ້. ເອົາດ້າມສຽມມາຕຳລົງ. ແບບນັ້ນເລີຍ. ໃຊ້ມືນະ. ຊິຫາເອົາປ່ອນເຂົ້າອັນນີ້ໄດ້ບໍ່ລຸງບາດ? ປ່ອນໄປໃສ? ເອົາຕ່າງນີ້ ຂຶ້ນເທິງພຸ້ນເລີຍ. ຍ້ອນຂຶ້ນພຸ້ນໄດ໋. ແມ່ນ ຕ້ອງຂຶ້ນອ້ອມເທິງພຸ້ນ. ແຕ່ວ່າເຮົາຕ້ອງເອົາອັນນີ້ສຽບສະເວດເສຂຶ້ນໄປ ເຮົາກໍປີນຂຶ້ນພຸ້ນລະ. ເອົາມືຈົກອອກມາ. ມັນຈັ່ງຊິໄດ້ເດ້. ເອົາເຂົ້ານີ້ມັນຂາດແລ້ວ. ແມ່ນ ເບິ່ງ ຫາໄມ້ມາແຫຍ່ກ່ອນ. ແລ້ວຕ້ອງເອົາໄມ້ ມີນະ ໄມ້ຍາວໆ ເຫັນໃຜວ່າ ແຕ່ນະ ໂອ້ ໄມ້ຍາວຢູ່ເຮືອນນ້ອງລ້ຽງ. ສາວລີໄປແດ່. ເອົາໄມ້ມາໃຫ້ແດ່ສາວລີ. ເອົາ ຢຸດກ່ອນແປັບໜຶ່ງພີ່ນ້ອງເອີຍເນາະ. ມາ ບາດນີ້ພີ່ນ້ອງເອີຍ ຫຼັງຈາກທີ່ພາກັນຊຸນລະມຸນຢູ່ກີ້ນີ້ເນາະ ເລື່ອງເອົາສາຍໄຟມາພີ່ນ້ອງເອີຍເນາະ ວ່າຊິເອົາບັນໄດກາຍມຸມນັ້ນ ວ່າຊິເອົາມາກາຍມຸມນີ້ ສຸດທ້າຍມາພັດໄດ້ເອົາເຫຼັກ ບາດນີ້ມາມັດສາຍຍາງແລ້ວກໍປ່ອນຂຶ້ນມາພີ່ນ້ອງເອີຍເນາະ. ທີ່ຈິງມັນກໍຢູ່ໃກ້ໆເນີ ມັນບໍ່ໄດ້ອັນນັ້ນປານໃດພີ່ນ້ອງ ມັນບໍ່ໄດ້ສູງປານໃດ. ເອົາມຸມໃດດີລູກ? ແມ່ງສາຍມັນກະ ສາຍມັນຮອດໃສອະ? ດຽວດຶງມາໄດ້ບໍ່? ດຶງທີ່ນອນບໍ່? ໃຈດີ ດຶງມາພີ້ລະ. ດຶງລົງມາຍາມພີ້ກ່ອນ. ໂອ້ ແປງໃໝ່ ແປງໃໝ່ໄດ້ຢູ່ດອກ. ລາວລົດມ້ຽນຄັກແນ່ພີ່ນ້ອງເອີຍ ຜູ້ ທີ່ນຸ່ງທີ່ນອນລາວ. ເອົາ ຂໍອະນຸຍາດເດີ ໃຈດີເດີ. ໂດຍ ຢາກໃຫ້ແສງສະຫວ່າງເຈົ້າຫັ້ນແຫຼະເນາະ. ເອົາຫຍັບໄປພຸ້ນແຫຼະ ຜູ້ດີ. ເອົາໄວ້ຢູ່ແຈນັ້ນກໍດີຄືກັນໄດ໋ ຂໍລູກ. ນີ້ໆ ເອົາໄວ້ຢູ່ນີ້ ນີ້. ນີ້ບໍ່? ນຶກວ່າຈັ່ງໃດ ມັນຊິເຫັນແບບບໍ່ຫຼາຍຕິ. ແມ່ນບໍ່? ສົມມຸດ ແຕ່ນີ້ມັນຕອກ ມັນຕອກບໍ່ໄດ້. ຕອກ ຕອກໄດ້ບໍ່? ບໍ່ໄດ້ດອກ. ຫຼັກນ້ຳໜັກບໍ່ໄດ້ເນາະ. ມັນຫຼັກນ້ຳໜັກບໍ່ໄດ້ ມັນອັນດຽວ. ໄດ້ ໄດ້ຢູ່ ມັນອ່ອນນະ. ອ່ອນ. ຫຼືວ່າເອົາມຸມນີ້ບໍ? ໂອ້ ແບບນັ້ນກໍໄດ້. ມັນຫາກບໍ່ເຫັນລູກເອີຍ ບໍ່ໄດ້. ມັນຊິເຂົ້າແຈພຸ້ນ ເຮົາຢາກໃຫ້ມັນເຫັນ ຢາກໃຫ້ມັນເຫັນມຸມນີ້ປານນັ້ນນະ. ມຸມນີ້ຄັກ. ແມ່ນ ຖ້າໄດ້ມຸມນັ້ນນະຄັກ. ຕອກໄດ້ຢູ່. ໄດ້ຢູ່ບໍ່? ໃສ່ນັ້ນ ໄດ້ຈັກອັນ ໄດ້ຈັກເຫຼັ້ມ? ໂອ້ຍ ກໍໄດ້ເຫຼັ້ມຈັກຊິຕອກເດີ ຕອກຮູດຽວນີ້ຢູ່ນີ້ກໍຢູ່ເດ້ ຊິໄປໃສ. ເອີ ເອົາລອງເບິ່ງ ເອົາ ຕອກໂລດແຫຼະ ຖ້າມັນຕອກໄດ້ກໍຈັດໄປເລີຍ. ຕຳແໜ່ງແລ້ວເນາະ. ເອີ ມັນເປັນໄມ້ໃໝ່ຢູ່ ໄດ້ຢູ່ ເຮືອນໃຈດີນີ້. ໂອ້ຍ ມັນກໍຢູ່ແຫຼະ ຊິເປັນແບບນັ້ນເດ້ ໄດ້ເລີຍ. ໂອ້ຍ ຂະໜາດສ້າງເຫຼັກຍັງບໍ່ໄປ. ແລ້ວເຈົ້າກໍຢ້ຳໄປສອງທາງນັ້ນເດີ ມັນກໍຢູ່ແຫຼະ. ເອີ ແຕ່ມຸມນັ້ນອີກ. ມື້ແລງນີ້ກໍນອນແບບວ່າສະຫວ່າງແດ່ແຫຼະພີ່ນ້ອງເອີຍເນາະ. ເຈົ້າເຫຼືອມຕາເຈົ້າກໍປິດມ້ຽນ ມັນມີໃຫ້ປິດເປີດຢູ່. ຢູ່ບໍ່? ໄມ້ເຕັມເລີຍວະ. ຕະປູມາອີກ. ພີ່ນ້ອງເອີຍເນາະ ໜ້າຊິໄດ້ຢູ່ເນາະ ມັນຕ້ອງຮູ້ອັນກາງຄືນພຸ້ນ ເວລາຈັ່ງປັບອີກກໍຢ່າດອກ ເອົາແບບນັ້ນກ່ອນລູກ. ຮະ? ປັບແບບນັ້ນກ່ອນ ສ່ຳນັ້ນແຫຼະ. ສ່ຳນີ້ບໍ່? ເອີ ເອົາລະດັບນັ້ນແຫຼະ. ລັອກໄດ້ເລີຍ ລັອກໂລດ. ໄດ້ຢູ່ເນາະ ບ່າວຕຸນເນາະ. ມາໃຫ້ມັນສ່ອງມາແຖວນີ້ແຫຼະພີ່ນ້ອງເອີຍເນາະ. ເພາະວ່າມັນຢູ່ຫ້ອງແຄບ ມັນກໍ ມັນຮຸ່ງເບິດຢູ່ແລ້ວ. ແມ່ນ ແສງມັນກໍສະທ້ອນ ແສງມັນກໍສະທ້ອນຢູ່ແລ້ວ. ມື້ແລງນີ້ຢ້ານນອນບໍ່ຫຼັບ ຄັນແມ່ນບໍ່ປິດ. ແມ່ນ. ເຈົ້າເຄີຍນອນເປີດໄຟບໍ່? ບໍ່ ບໍ່ເຄີຍ. ເຫັນແຕ່ປິດຢູ່. ອໍ ນອນແບບມືດໆ ມັນກະອັນນັ້ນອີກແບບໜຶ່ງເດ້ພີ່ນ້ອງເອີຍເນາະ. ກະນອນແບບເຮົາເປີດໄຟ ຄືເຮົານີ້ນອນເປີດໄຟກໍໄດ້ ແບບເຮົາເຄີຍແລ້ວເດ້ ໄດ້ເບິດຊອງນະ. ນີ້ລຸງເອົາໃສ່ແລ້ວ ລຸງເປັນຊ່າງນະບາດນີ້. ສ້າງແລ້ວບາດ. ສ້າງມາຈັກເທື່ອ ຕິດຕັ້ງສອງເທື່ອເລີຍ ໄອ້ສອງເທື່ອນີ້ແຫຼະ. ບໍ່ ເດ້ ສາກແລ້ວ ໂອ້ຍ ໄດ້ການເລີຍບາດນີ້. ຄັກແລ້ວ ຄັກແລ້ວ ມາບແລ້ວພີ່ນ້ອງເອີຍເນາະ. ເອີ ໂອ້ຍ ຊົມແນ່ບໍ່ໄດ້ເນາະ ມືໃໝ່ສັ່ນແລ້ວ. ເຂີນແຫຼະ ຍ່ອງບໍ່ໄດ້ເລີຍ. ມີແຕ່ເອົາຖ່ານມັນໃສ່ລອງເບິ່ງຈະດີ. ບໍ່ຮູ້ແຫຼະ. ເຈົ້າຮູ້ຢູ່ວ່າປິດເປີດ? ຮູ້ຢູ່. ອາຈານເພິ່ນສາທິດເດີ ຕົວນັ້ນເດີ. ລອງເບິ່ງ ລອງເບິ່ງເນາະ. ໃສ່ເບິ່ງ ເອົາລົງມາ ໃສ່ເບິ່ງ. ທາງອາຈານເພິ່ນຕິດຕັ້ງກ່ອນພີ່ນ້ອງເອີຍ ໃສ່ນັ້ນກ່ອນເດີ. ໂດຍ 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 ບ່າວຕູນ. ອຶບ ພີ່ນ້ອງເອີຍ ບໍ່ຍາກດອກ ມີແຕ່ເອົາໃສ່ປຶບ ແລ້ວກໍເປີດໂລດເລີຍ. ຣີໂມດບັດຖ່ານມັນເບິດ ກໍອັນນີ້ມີແຕ່ອັນນັ້ນ ມີແຕ່ຊື້ຖ່ານມັນໃໝ່ ປູນ. ໂອ້ ໂອ້ ອັນນີ້ ອັນນ່າ ອໍໂຕ້ຕົວນີ້ນະ ມັນຊິເປີດເວລາປະມານ 6 ໂມງ 6 ໂມງປາຍ ມັນມືດນະ ເວົ້າງ່າຍໆ ມັນຊິເປີດເອງ. ນີ້ເວລາເຈົ້າຢາກເປີດ ເປີດນີ້ ສົມມຸດວ່າເປີດນີ້ ເອົາ ຫານເປີດເລີຍນີ້ ນີ້ ສົມມຸດວ່າມັນບໍ່ປິດ ສົມມຸດວ່າລະບົບມັນເປີດຕອນຫົວຄ່ຳຫັ້ນນະ ນີ້ ຖ້າເຈົ້ານອນບໍ່ຫຼັບ ເຈົ້າກໍປິດຕົວນີ້ ປິດນີ້ ໃຫ້ເດ້ ມັນກໍປິດ. ເອົາລອງເບິ່ງ ນີ້ ຕົວນີ້ເປີດນີ້ ໃຈດີນີ້. ເອົາລອງເບິ່ງ ເອົາ ໃຊ້ບໍ່ເປັນນະ. ເອີ ຊັ້ນນະບໍ່ເປັນ. ເອີ ເຈົ້າ ເປີດນະ ເອີ. ເວລາເຈົ້າວ່າເຈົ້າຊິນອນແລ້ວ ບໍ່ຢາກອັນ ຍັງບໍ່ໄດ້ທັນໄດ້ເວົ້າ ປິດແລ້ວ. ໂອ້ ເອີ ໄດ້ເປັນແລ້ວແຫຼະ ໃສ່ ເອົາ ເກັບມ້ຽນບາດນີ້. ຣີໂມດຢ່າໄປຖິ້ມໄປຕົວທີບເດ້ ເອົາໄວ້ແຕ່ໃນເຮືອນເຈົ້າໄດ໋. ເບິ່ງວ່າມັນສ່ອງມາທາງໃດ ມັນສ່ອງມາ ເອົາ ເປີດລອງເບິ່ງ ຈະໄດ້ມັນສ່ອງມາແບບໃດ. ສ່ອງມາແບບນີ້ເນາະ ໄດ້ຢູ່ ແຕ່ມັນຢາກ ມັນຢູ່ໝ່ອງນີ້ພໍດີແລ້ວເນາະ. ກະວິດຢູ່ດອກ ນອນຢູ່ເທິງພຸ້ນ. ວິດ ເວລາລາວເອົາອັນນັ້ນໄປນະ ກະພໍດີແຫຼະເນາະ. ໂອ້ ຮຸ່ງອີ່ຫຼີພີ່ນ້ອງ ຂະໜາດວ່າຍັງເວັນຢູ່ເດ້ນີ້. ພໍດີແຫຼະ ມັນສາກໄຟເນາະ. ລາວປິດຫ້ອງມັນເບິດນີ້ ໂອ້ຍ ໂອ້ ຈ້າ ແບບວ່າເຈົ້າເຫັນເບິດເລີຍ. ບາດນີ້ນະ ສະບາຍເລີຍເນາະ. ມີແຕ່ປິດມ້ຽນລະ ປິດມ້ຽນກ່ອນ ໃຈດີ. ເອີ ໂອເຄ ຮຽບຮ້ອຍ ໄປ ຮຽບຮ້ອຍຫ້ອງນີ້ພີ່ນ້ອງເອີຍເນາະ. ໄປຫ້ອງແມ່ລາວບາດນີ້ເນາະ. ອຸປະກອນມາ. ເອີ ເອົາອຸປະກອນມາ ກ່ອນເດີ. ພີ່ນ້ອງເອີຍ ໃຈດີ ເອົາອຸປະກອນມາເບິ່ງ. ອັນບໍ່ ໄມ້ນະບ່າວ ມີແຕ່ເຈົ້າເອົາອັນນີ້ມາຕາມຫຼັງນີ້. ພວກອັນນີ້ເຈົ້ານະ ໄປພີ່ນ້ອງເອີຍເນາະ. ມາຕໍ່ຫ້ອງອັນແມ່ເພິ່ນບາດນີ້ພີ່ນ້ອງເອີຍເນາະ. ທາງຊ່າງໃຫຍ່ເຮົາກຳລັງ ເດີນສາຍໄຟຢູ່ພີ່ນ້ອງເອີຍເນາະ. ຫາຕຳແໜ່ງ ຫາຕຳແໜ່ງເນາະ. ນີ້ເດີລຸງ ຮະ ນີ້ອັນຄ້ອນກັບອັນນີ້ຕະປູເນາະ. ຄືເກົ່າແລ້ວເນາະ. ແມ່ນ ຄືເກົ່າຫັ້ນລະ ຢູ່ໝ່ອງເກົ່າໝ່ອງເດີມຫັ້ນລະ. ໄດ້ແລ້ວ ຊື້ປັບມາຕິດຕັ້ງໃຫ້ປັບເລີຍພີ່ນ້ອງເອີຍເນາະ. ທັນໃຈພີ່ນ້ອງເນາະ ທາງອ້າຍໃຫຍ່ເຮົາເນາະ ທາງອ້າຍທາມ ເຫັນຄລິບແລ້ວ ໂອ້ຍ ວ່າຫ້ອງນ້ອງໃຈດີຄືຊິມືດເນາະ ວ່າຊັ້ນ. ກໍເລີຍວ່າ ອັນບອກອ້າຍເພິ່ນໄປວ່າ ມືດໄດ໋ອ້າຍ ອ້າຍເພິ່ນວ່າ ເອົ້າ ຊື້ໂຊລາເຊວໃຫ້ລາວແດ່ ວ່າຊັ້ນ. ໂອ້ ຕ້ອງໄປເລີຍ. ຮະ ຫົວຫຼຸດບໍ່? ໄມ້ອ່ອນມັນວິບໆໄປເລີຍ. ເຂົ້າໃນເລີຍຕິ? ອໍ ຖ້າຕໍ່ໄມ້ບ້ານນ້ອງລ້ຽງນີ້ ຂ້ອຍວ່າບໍ່ເຂົ້າແນ່ນອນເລີຍ. ໄມ້ລາວແກ່ນແຮງນີ້ ດຳ ໄມ້ຂີ້ເຫຼັກ ໄມ້ຂີ້ເຫຼັກພີ່ນ້ອງເອີຍ ໄມ້ເປັນເກືອບ 10 ປີໄວ້ຢູ່ໃນຫັ້ນນະ. ແຕ່ວ່າ ໄມ້ມັນໄມ້ແກ່ນນີ້ແຫຼະ. ແມ່ນ ຕາກແດດຕາກຝົນ ໂອ້ຍ ຜ່ານຮ້ອນຜ່ານໜາວມາ ບໍ່ໃຫ້ເວົ້າພີ່ນ້ອງເອີຍ. ແຕ່ບ້ານໃຈດີນີ້ຄືແບບ ໄມ້ມັນເປັນໄມ້ແບບເຂົາເຈົ້າຕັດມາຈາກຕົ້ນເລີຍ ແລ້ວເຂົາເຈົ້າກໍເອົາມາຂາຍເລີຍຫັ້ນນະພີ່ນ້ອງເອີຍເນາະ. ໂອ້ ແຕ່ກີ້ຊ່ວງ 5-6-7 ປີຂຶ້ນຫຼັງ ໄມ້ນັ້ນເປັນຫຼັງຄາເລີຍ. ແມ່ນແທ້ແຫຼະ ໄມ້ເນາະ. ໂອ້ຍ ແຕ່ວ່າແບບເບິ່ງມັນຄືຄ້າຍໆຄືໄມ້ພະຍຸງນີ້ແຫຼະ. ແມ່ນ ຄືອີ່ຫຼີລຸງເອີຍ ຄືນະ. ອີກບາດນີ້ ເສີມກຳລັງໄປອີກ. ມາແລງນີ້ກໍຫຸ່ງຈ້າແລ້ວແຫຼະ ຫ້ອງນອນແມ່ໃຈດີພີ່ນ້ອງເອີຍເນາະ. ໂຕນັ້ນກໍບໍ່ແລະ ຈັ່ງຍ້າຍໄວ້ອັນນັ້ນ ໂຕຢູ່ເຮືອນຄົວເຈົ້ານະ. ຖ້າເຈົ້າຢາກຍ້າຍໃສ່ກ້ອງຕາລ່າງນັ້ນກໍບໍ່ແລະ ຈັ່ງຍ້າຍວ່າ ປະໄວ້ຫັ້ນກ່ອນ ປະໄວ້ເວລາເຮົາກິນເຂົ້າກິນຫຍັງຢູ່ເຮືອນຄົວເດ້. ຖ້າມີໄຟຟ້າແລ້ວບາດນີ້ເຮືອນໃຈດີນະ ມັນມີອັນໂຊລາເຊວແລ້ວເດ້ ມີຢູ່ໃນຫ້ອງແມ່ຫ້ອງລູກແລ້ວ. ຢູ່ຄິ່ງໆ ບາດນີ້ລຸງເນາະ. ຖ້າບໍ່ມີລຸງນີ້ ໂອ້ ເມື່ອຍເຕີບແລ້ວພີ່ນ້ອງເອີຍເນາະ. ຊ່ວຍກັນນີ້ແຫຼະ ຖືກແລ້ວພີ່ນ້ອງເອີຍເນາະ. ເອົາໄດ້ໆ ອັນລຸງ ເອົາໝູນຫົວລົງມາໄດ້ນະ ນີ້ ນີ້ ຕາລາຍ ສ້າງຕາລາຍແລ້ວ ຮອດ ສ້າງຕາລາຍແລ້ວ. ບໍ່ແມ່ນໂຕນັ້ນກໍໝູນລົງບໍ່ຈັກ ອັນນັ້ນໄປເບິ່ງກ່ອນເດີ ເບິ່ງດູຫາ. ໂອ້ ພີ່ນ້ອງເອີຍເນາະ ໃສ ຖືກຢູ່ ອັນນັ້ນຖືກຢູ່ ຖືກຢູ່ ພີ່ນ້ອງເອີຍ. ຄິດວ່າລຸງອັນນັ້ນຊະດອກເນາະ. ນີ້ ລາວໃສ່ຖືກຢູ່ ເມື່ອກີ້ນີ້ລາວໝູນຂຶ້ນເທິງ ພີ່ນ້ອງເອີຍເນາະ. ໂອ້ຍເນາະ ມາ ພີ່ນ້ອງເອີຍເນາະ. ໂອ້ ບາດນີ້ຮຽບຮ້ອຍແລ້ວ ມີແຕ່ອັນນັ້ນນະ ຢູ່ໃສ ໃຈດີ ໃຈດີ ອັນຣີໂມດເດ້ ຣີໂມດອັນຫ້ອງແມ່ເຈົ້ານະ. ພີ່ ພີ່ ຢູ່ນຳລຸງບໍ່? ຕຽມໃສ່ລູກມັນ ຈະຕຽມໃສ່ລູກແລ້ວກໍເປີດເລີຍເນາະ. ເອົາ ໃສ່ເປັນຢູ່ບໍ່? ໃສ່ຣີໂມດເປັນຢູ່ບໍ່ ວ່າໃສ່ຖ່ານເພິ່ນນະ? ເຫັນວ່າແມັບໄປທາງນີ້ໄດ໋ ແມັບແລ້ວ ນີ້ພີ່ນ້ອງ. ບໍ່ ເພາະວ່າມັນ ບໍ່ຖືກແດດ. ຖືກຢູ່ລຸງເອີຍ ແຕ່ວ່າກໍບໍ່ແຮງປານໃດ. ໄດ້ຢູ່ ໄດ້ຢູ່ລຸງ ນີ້ ເພາະວ່າຕອນນັ້ນມັນຈະຕາກກ່ອນເດ້. ແມ່ນໆ ນີ້ ໂອ້ ຮ້ອນຢູ່ໃດ໋. ອໍ ຮ້ອນວຶ່ນຢູ່ຫວາ? ຮ້ອນບໍ່? ແມ່ນ. ໃສ່ປະກອບເປັນບໍ່? ໃຈດີ ເອົາຣີໂມດໃສ່ເປັນຢູ່ບໍ່? ປະກອບກັບມືໂລດຕິ. ແກະອອກລະ ແກະຕົວນີ້ອອກ. ເອົາ ຖ່ານຕົວໜຶ່ງຢູ່ໃສ? ເຂົາເຈົ້າບໍ່ແຖມຖ່ານມາບໍ່ນີ້? ຖ່ານເຫ່ຍແລ້ວບໍ່ລຸງ? ໄປເບິ່ງດູ ໄປເບິ່ງດູ. ອ້າວ ຖ່ານຕົວນີ້ແບບ ອັນນ່າ ບໍ່ມີພີ່ນ້ອງເອີຍເນາະ ມັນຕ້ອງ ພີ່ນ້ອງເອີຍເນາະ. ມີແຕ່ອັນນີ້ມັນແກມມ້ຽນຕົວນີ້ນະ ແກມມ້ຽນ ອັນນີ້ເອົາປະກອບໃສ່ໂລດ. ເອົາເບິ່ງ ເຈົ້າ ມີແຕ່ປະກອບໃສ່ໂລດລຸງ ໃສ່ໂລດ. ເພິ່ນລືມໄວ້ ວ້ຢູ່ກອງຕາລາງ ຄິດວ່າບໍ່ມີ ມີເບິດທຸກອັນ. ໂອເຄ ມີແຕ່ມາລອງໂລດບາດ ລອງເບິ່ງຫ້ອງນອນລາວນີ້ແຫຼະ ພີ່ນ້ອງເອີຍເນາະ. ນີ້ເອົາໄປເກັບມ້ຽນ. ລອງຈະດີ ລອງເຈົ້າ ລອງເບິ່ງເອົາ. ໃສ ສີແດງນະວ່າ ບໍ່ສີໃດ ເປີດສີໃດ ສີນີ້. ເຂົາເປີດແລ້ວເດ້ ເດ້ ໂອ້ ຈວດເລີຍພີ່ນ້ອງເອີຍເນາະ ຮຸ່ງຄັກອີ່ຫຼີເນາະ. ຂະໜາດວ່າ ເບິ່ງ ປິດປະຕູກ່ອນ. ນີ້ ຂະໜາດວ່າຍາມກາງເວັນເດ້ນີ້ ຍັງແບບເຫັນແສງສະຫວ່າງແບບນີ້ເລີຍ. ລອງປິດດູ ປິດ ປິດເດ້ໃສ່ພຸ້ນແຫຼະ ປິດເດ້ເທິງຜ້າເນາະ. ນີ້ເດ້ໃສ່ໂຕນີ້. ເອີຍ ໃສ່ ເດ້ ໂອ້ຍ ພີ່ນ້ອງເອີຍ ນີ້ ນີ້ ໂອ້ ຈ້າເລີຍ ນີ້ ຮຽບຮ້ອຍ. ອັນນີ້ມັນຊິເປັນແບບເວລາ ຖ້າເຮົາບໍ່ຢາກເປີດນະ ເຮົາກົດໂຕນີ້ປາມ້ຽນ ບັດຮອດເວລາປະມານ 6 ໂມງແລ້ວມັນຊິເປີດເອງ. ມັນບໍ່ປິດແລ້ວເຈົ້າກໍປິດເອງບັດແຫຼະ ບັດເວລາເຈົ້ານອນເດີ. ຕອນນີ້ຕັ້ງລະບົບອໍໂຕ້ໃຫ້ລາວກ່ອນພີ່ນ້ອງເອີຍເນາະ ໃຫ້ມັນເປີດເອງບັດແຫຼະເນາະ. ເອົາປະມານນີ້ແຫຼະ ຮຽບຮ້ອຍພີ່ນ້ອງເອີຍເນາະ. ເອົາໄວ້ໃຫ້ແມ່ເຈົ້າເນາະ. ຍັງເຫຼືອຫ້ອງ ຫ້ອງເຈົ້າຂ້ອຍຍັງບໍ່ໄດ້ອັນນັ້ນ ຍັງບໍ່ໄດ້ຕັ້ງມ້ຽນ ຕັ້ງລະບົບອໍໂຕ້ ຕັ້ງລະບົບອໍໂຕ້ໃຫ້ລາວກ່ອນພີ່ນ້ອງເອີຍ. ອັນນີ້ເກັບມ້ຽນໂລດຈະດີ ແລ້ວລະເນາະ. ເອົາ ຂອບໃຈລຸງຫຼາຍໆ. ໂດຍໆ ປາດໂທ້ ເຫື່ອໄຫຼຂະຍ້ອຍເລີຍ ລາວກໍໄດ້ພີ່ນ້ອງເອີຍເນາະ. ຄ່ອຍໆ ເປັນຄົນມັກເຫື່ອຢູ່ແລ້ວນະ. ໂດຍໆ ໄປ ໂດຍໆ ຂອບໃຈລຸງໜວດ ປາດໂທ້ ພີ່ນ້ອງເອີຍເນາະ. ດຽວໃຫ້ນ້ອງໃຈດີເພິ່ນຂອບຄຸນຜູ້ໃຫຍ່ກ່ອນພີ່ນ້ອງເອີຍເນາະ. ພີ່ນ້ອງເອີຍ ຫຼັງຈາກທີ່ຕິດຕັ້ງແລ້ວເປັນທີ່ຮຽບຮ້ອຍແລ້ວເນາະ ຖືວ່າແສງສະຫວ່າງໂອເຄເລີຍບາດນີ້ເນາະ. ບ້ານນ້ອງໃຈດີກັບແມ່ ຫ້ອງນອນຄົນລະອັນເນາະ. ມີແຕ່ຝາກນ້ອງໃຈດີຂອບຄຸນທາງພໍ່ທາມເພິ່ນເດີເນາະ ເພິ່ນຢູ່ທາງຕ່າງປະເທດພຸ້ນແຫຼະເນາະ. ອວຍພອນອວຍໄຊເພິ່ນແດ່ລະ ອວຍພອນເລີຍນ້ອງ. ເອົາ ໂດຍ ຂອບຄຸນ ຂອບຄຸນພໍ່ທາມທີ່ຊື້ໂຊລາເຊວມາໃຫ້ລູກໃຫ້ຫຼານ ແລະ ຊື້ໃຫ້ແມ່ແດ່ ແລະ ຂໍໃຫ້ສຸຂະພາບພໍ່ທາມແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ແລະ ຂໍໃຫ້ອາຍຸໝັ້ນຂວັນຍືນເດີ. ເອົາ ສາທຸ. ເອົາ ເຈົ້າບາດນີ້ ຂອບໃຈອ້າຍທາມເພິ່ນແດ່. ຂອບໃຈອ້າຍທາມເດີ ທີ່ຊື້ໂຊລາເຊວໃຫ້ ໂຊລາເຊວໃຫ້. ເວົ້າບໍ່ເປັນ. ຂໍໃຫ້ຢູ່ດີມີແຮງ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ. ຂໍໃຫ້ລ່ຳໃຫ້ລວຍກວ່າເກົ່າ ຂໍໃຫ້ລ່ຳໃຫ້ລວຍກວ່າເກົ່າ. ຂອບໃຈຫຼາຍໆເດີ ຂອບໃຈຫຼາຍໆເດີ. ມື້ແລງນີ້ນອນຄັກປານຫຍັງ ມີໂຊລາເຊວແຫຼະ. ດັບເອົາເອງເດີ ໃຫ້ລູກສອນເດີ. ໂດຍ ຄັນວ່າມັນບໍ່ດັບກໍໃຫ້ໃຈດີມອດໃຫ້ເດີ. ໂດຍ ໂອເຄ ສະໄປປະເລີຍເດີບັດນີ້ເນາະ. ເອົາ ສະບາຍດີເດີ. ໄປພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ຕອນນີ້ກໍຕິດຕັ້ງແລ້ວເປັນທີ່ຮຽບຮ້ອຍແລ້ວເນາະ. ກ່ອນອື່ນກໍຂອບຄຸນທາງອ້າຍທາມຫຼາຍໆເດີ ທີ່ໃຫ້ນ້ອງເປັນສະພານບຸນໃຫ້ເນາະ. ຂໍໃຫ້ອ້າຍຢູ່ດີມີແຮງ ໃຫ້ລ່ຳໃຫ້ລວຍກວ່າເກົ່າເດີເນາະ. ຊ່ອຍໄຟໂຊລາເຊວນ້ອງເພິ່ນມາກໍຂໍໃຫ້ເນາະ ອ້າຍປະສົບຄວາມສຳເລັດເນາະ ບໍ່ວ່າຊິເຮັດການງານຫຍັງກໍແບບວ່າໃຫ້ລຸ້ງໃຫ້ລຸ້ງ ຄືແບບແສງໄຟນີ້ເດີອ້າຍເດີເນາະ. ເອົາ ໂອເຄ ຢູ່ດີມີແຮງເບິດທຸກຜູ້ທຸກຄົນ. ຂອບຄຸນ FC ຫຼາຍໆເດີທີ່ຕິດຕາມພີ່ນ້ອງ. ສຳລັບຄລິບນີ້ໄປແລ້ວ ສະບາຍດີ ພໍ້ກັນໃໝ່ພີ່ນ້ອງ.